ນັ້ນແດ່ວ່າຊັ້ນນະ ຮັກ ແຕ່ວ່າຍັງບໍ່ເຫັນເບີລາວນີ້. ເວົ້າແບບໃດພໍ່ໃຫຍ່ນະ? ເອົ້າ ເພິ່ນຊິຊ່ອຍເດ້. ເພິ່ນຊິຊ່ອຍເຫຼືອ ກໍຫຼາຍຄົນນະ. ຊິຊ່ອຍງານດອງເຂົາບໍ່ພໍ່ໃຫຍ່? ເອີ ຊ່ອຍດອງນີ້ລະ ຄືກັນກັບອັນນີ້ແຫຼະນີ້ ຊາວອັນແປ້ງຫອມນີ້ ຢູ່ອັນສາລະວັນພຸ້ນ ຢາກໃຫ້ຂ້ອຍຝາກເງິນໄປໃຫ້ 400,000 ຊິມາ ຂ້ອຍບໍ່ຫັນຝາກ ມັນເສຍຫຼາຍ ຫຼາຍເທື່ອເສຍເງິນລ້າໆນະ ໃຫ້ຝາກໄປໃຫ້ຄ່າລົດ. ຂ້ອຍບໍ່ຕົ້ມເຈົ້າດອກ ຈັ່ງຊັ້ນຈັ່ງຊີ້ນີ້ ຂ້ອຍຊິເປີດໃຫ້ເຈົ້າຟັງກໍໄດ້. ຊາວແປ້ງຫອມ ຊ່ຳຊາວຜູ້ໃດພໍ່ໃຫຍ່ເວົ້າໂຕໄດ້ທຶນນະ ຜູ້ຊິມາໄດ້ 200,000 ບໍ່ໄດ້ 400,000 ພໍ່ໃຫຍ່ເວົ້ານະ. 200,000 ອັນນັ້ນນະ. ເອີ ໄດ້ທຶນແລ້ວຫວາ ບໍ່ມາຊັ້ນ. ເລາະຂາຍໄກ່. ຟັງເດີນີ້ ອັນຈົນສົ່ງອັນນັ້ນໃດ ສົ່ງອັນນັ້ນມາໃຫ້ຂ້ອຍນີ້ ເຫັນບໍ່ນີ້? ໂອ້ ເອີ ໃຫ້ຂ້ອຍຝາກເງິນໃຫ້ນະ. ເອີ ສະລິບເງິນນະ ລາຍ QR code ເງິນ. ເອີ ເບິ່ງເດີນີ້ ຂ້ອຍຊິໃຫ້ເຈົ້າຟັງອັນລາວເວົ້າມານະ. ຈະມີພີ່ນ້ອງບໍ່ໃຫ້ຂ້ອຍຢືມ? ຈະມີພີ່ນ້ອງບໍ່ໃຫ້ຂ້ອຍຢືມ? ຂ້ອຍບໍ່ມີພີ່ນ້ອງດອກ ຢືມຢູ່ນີ້. ຂ້ອຍເວົ້າຈັ່ງຊີ້ ຂ້ອຍວ່າຄັນເຈົ້າຢາກມານຳຂ້ອຍ ມາຫາຂ້ອຍນີ້ ເຈົ້າຢືມໂລດເງິນນະ ນຳພີ່ນ້ອງເຈົ້ານັ້ນ. ເຈົ້າຊິຢືມເທົ່າໃດກໍຕາມ ມາຮອດແລ້ວ ຈັ່ງໃຫ້ເຂົາອັນສົ່ງເລກບັນຊີມາໃຫ້ດອກ ຂ້ອຍຊິອັນຝາກເມືອຄືນ. ນີ້ຂ້ອຍບອກລາວນີ້ເດີນີ້ ສົ່ງເລກບັນຊີມາໃຫ້ຂ້ອຍໄປສັງ ຂ້ອຍບອກວ່າໃຫ້ເຈົ້ານັ້ນຢືມເງິນເຂົາມາໂລດ. ມາຮອດພີ້ແລ້ວຂາຍງົວນີ້ ຝາກຄືເມືອໃຫ້ເຂົາ. ເອີ ແປ້ງຫອມ ເຈົ້າລະເວົ້າແນວໃດແນວໃດ ຂ້ອຍລຸກບໍ່ໄດ້ ໄປບໍ່ເປັນເດ້ນີ້ນັ້ນ. ເຮັດໃດຈັ່ງລົດຂ້ອຍລົງວານນີ້ ຂ້ອຍລຸກກໍບໍ່ໄດ້ ຂາຂ້ອຍໄຂ້ຊ່ຳໄປສັງນີ້ ນີ້ນັ້ນ. ຂ້ອຍໃຫ້ເຈົ້າມາໂລດ ມາເບິ່ງມາແຍງກັນນີ້. ຂ້ອຍນີ້ ຂ້ອຍມອບໃຫ້ເຈົ້າເບິດດິນດອນຕອນຫຍ້າຂອງຂ້ອຍນີ້ ເຊັ່ນຮອດເມືອງຮອດແຂວງພຸ້ນ ໃຫ້ເຈົ້າມາເບິ່ງຂ້ອຍຈັກເທື່ອນັ້ນ. ເຈົ້າຢ້ານບໍ່ໄດ້ກໍຢ່າດອກນຳຂ້ອຍນີ້ນັ້ນ ຂ້ອຍບໍ່ໄດ້ມີໃຜ ລູກເມຍຂ້ອຍກໍບໍ່ມີ ຂ້ອຍຢູ່ຄົນດຽວນີ້. ເຈົ້າມາໂລດ ຄັນເຈົ້າອັນສົມມຸດສົມມອນຢູ່ນຳຂ້ອຍນີ້ ເຈົ້າບໍ່ສົ່ງມາກໍໄດ້ ເລກບັນຊີນະ ຂ້ອຍໄປບໍ່ໄດ້ ຂ້ອຍລຸກບໍ່ໄດ້ເດ້ນີ້ນັ້ນ. ລົດຂ້ອຍລົງວານນີ້ ຂ້ອຍລຸກບໍ່ໄດ້ ໄປບໍ່ເປັນ ຊັ້ນອັນນັ້ນ ຫອມ ແປ້ງຫອມ. ເຈົ້າຮີບມາ ຮີບມາ ດຽວນີ້ພວກຂ້ອຍເຈັບ ດຽວນີ້ມາເບິ່ງມາແຍງຂ້ອຍນີ້. ມາຂາຍງົວນີ້ ສົ່ງເມືອໃຫ້ເຂົາຫຼາຍປານໃດ ງົວຂ້ອຍກໍໄດ້ຢູ່ດອກ 5-6 ລ້ານ ໂຕໜຶ່ງ ບັກໃຫຍ່ ບັກໃຫຍ່ນີ້ນະ. ບາດນີ້ແຫຼະ ຂ້ອຍເວົ້າແນວນີ້ລະ ຂ້ອຍໂທໄປບອກນະ ແລ້ວບໍ່ມີເງິນມາ ຢາກໃຫ້ຂ້ອຍຝາກໄປໃຫ້. ມັນຂ້ອຍຝາກໄປຫຼາຍເທື່ອແລ້ວ ຝາກໄປໃຫ້ຄົນນັ້ນຢູ່ບ່ອນອື່ນນະ ໄປຮອດແລ້ວກໍຄືກັນກັບອັນໝໍເນັນນັ້ນ ຊຸດນັ້ນແຫຼະນີ້. ໄປກະໝໍໜອມ ບ່າວໜອມ ແລ້ວກະບ່າວພໍ່ແພດນ້ອຍ. ໄປຝາກນຳກັນນັ້ນ ກໍລົງຊິບລົງຫຍັງຄັກແນ່ອີ່ຫຼີ ເວລາຝາກນັ້ນ ຝາກມື້ເຊົ້າ ມື້ແລງມາ 3-4 ໂມງ ບລັອກ ເນັດຂ້ອຍອອກແລ້ວ. ໂອ້ ໂທຫາກໍບໍ່ຕິດບາດນີ້ ໂທໃສ່ໝໍອັນຜູ້ຕິດຕໍ່ນັ້ນ ເອົາ ມັນກໍຢູ່ໃນເຮືອນມັນແຫຼະ. ສົ່ງເທົ່າໃດພໍ່ໃຫຍ່ນະ? ເອົາ ຄົນສາລະວັນ. ເອີ ສົ່ງເງິນໄປເທົ່າໃດເກາະ? 400,000. 400,000. ເອີ ອັນນີ້ຄືກັນ ຢາກໄດ້ 400,000 ຄ່າລົດມານະ. ສົ່ງໄປລົດ ອັນຜູ້ໃດຊະ ອັນຜູ້ດຽວກັນບໍ່ກັບຜູ້ໄດ້ຍ່າງໄກແລ້ວບໍ່ມາ ຜູ້ໃດ ອັນນັ້ນແລ້ວ ຜູ້ໄດ້ອັນເງິນແລ້ວກໍເອົາ ໄປຂາຍໄກ່ ໄປຫາຊື້ໄກ່ຂາຍ ກໍໄດ້ທຶນນະ ຊື້ຍ່າງໄກ່. ອັນນີ້ຄືກັນແລ້ວນີ້ ເວົ້າແລ້ວສົ່ງເລກບັນຊີມາແລ້ວ ໃຫ້ຂ້ອຍຝາກມຶງ. ອ້າວ ຝາກກະແມ່ນຢູ່ແຫຼະ ມັນຂ້ອຍຖືກປະສົບການມາແລ້ວ ແລ້ວຂ້ອຍບໍ່ຫານຝາກ ຝາກໄປມັນກະ ມັນເສຍຄ່າຂ້ອຍຊື້ກາເຟມາກິນນະ 3-4 ແສນແຫຼະ ກາເຟນີ້ບໍ່ຮອດແສນໄດ໋ ອັນຖົງໜຶ່ງນັ້ນ 50-60 ພັນກີບຊື່ໆ ເບິດເງິນ 400,000 ນັ້ນ ຝາກໄປໃຫ້ເຈົ້ານັ້ນ ຊ່ຳຊິກິນ 3 ເດືອນກໍບໍ່ເບິດ. ກໍເຈົ້າກໍມາຄິດເບິ່ງຫັ້ນນະແມ່ ເຫັນວ່າກໍດີ. ຄັນວ່າເຈົ້າຢາກໄດ້ ມັກຮັກກັນອີ່ຫຼີນັ້ນ ມາໂລດ ເທົ່າໃດຂ້ອຍກໍຝາກເມືອໃຫ້ ຊິຄາໄປສັງ. ອັນຊ່ຳຜູ້ຢາກໄດ້ເງິນລ້ານໜຶ່ງແລ້ວເນາະ ພໍ່ໃຫຍ່ເນາະ ເຂົາຊິຕົວະເງິນໄປຊື້ຢາສູບແບບພໍ່ໃຫຍ່ເວົ້າອີກແລ້ວ ອັນນີ້ກໍໄດ້. ຂ້ອຍຊິອຳໄປສັງ ຄືກັນກັບອັນຜູ້ເຈົ້າເຫັນຜ່ານມານັ້ນແຫຼະ. ເອົາມາໃຫ້ຂ້ອຍໂລດ 1,600,000 ຂ້ອຍຊິໄປໃຊ້ໜີ້ຂ້ອຍນີ້ ຂ້ອຍຊິເມືອຢູ່ນຳເຈົ້າເລີຍ. ມາບໍ່ຮອດສອງມື້ ເມືອໃດ ເມືອໃດ ຂ້ອຍຄິດຮອດລູກຂ້ອຍໃດ ຄິດຮອດເຮືອນຂ້ອຍໃດ. ຫັ້ນ ບັດຊິມີພຽງອີກ ເຈົ້າ ຢາກໄດ້ນັ້ນຢາກໄດ້ຢູ່ ຜູ້ໃດກໍດີ ຄືກັນກັບອັນຜູ້ຂ້ອຍເວົ້າຫັ້ນແຫຼະ ຂ້ອຍບໍ່ອອກຊື່ດອກ ຜູ້ຢູ່ອັນບ້ານນັ້ນ ທ່າຊະໂນໃຫຍ່ຫັ້ນແຫຼະ. ຄັນເຈົ້າຢູ່ຜູ້ດຽວເຈົ້ານັ້ນ ຂ້ອຍຊິເມືອຢູ່ນຳ. ເວົ້າໄປເວົ້າມາຂ້ອຍປະບໍ່ໄດ້ ປະນັ້ນປະນີ້ບໍ່ໄດ້ ໂອ້ໂຫ ມັນບໍ່ແມ່ນເດັກນ້ອຍ ຄົນໃຫຍ່ຊ່ຳນີ້ແຫຼະ ກໍຍັງເວົ້າບໍ່ມີສິນທຳ. ຢ່າ ຂ້ອຍຊິໄປຫາເອົາບ່ອນມັນ ເຂົາຈິງໃຈກັບຂ້ອຍ. ຂ້ອຍຊິອຳໄປສັງອີກ ຜູ້ວ່າມີສິນທຳພຸ້ນເນາະ ພໍ່ໃຫຍ່ເນາະ. ຜູ້ເວົ້າຊື່ສັດພຸ້ນເນາະ ພໍ່ໃຫຍ່ ເວົ້າສັດຊື່ຕໍ່ກັນ ຈົບເຈືອອີ່ຫຼີຫຼໍນຳ. ມີຫຍັງພໍ່ໃຫຍ່ ເບີໂທບໍ່ອັນເຕັມນະ? ຮະ? ເບີໂທບໍ່ອັນເຕັມ? ເບີໂທແຫຼະນີ້ ຊິໂທໃສ່ໝໍນີ້. ຜູ້ຊິມາສັກຢານີ້ບໍ່? ໝໍນະ ໝໍຢູ່ອັນເມືອງຊົນນີ້. ສ່ຽວນັ້ນກະເວົ້າອື້ໜໍຫໍ່ໝົກ ເອົາໄປເອົາມາໂລດ ໂທໃສ່ກໍບໍ່ຮັບດຽວນີ້ນະ. ໝໍສ່ຽວນັ້ນ ເມື່ອຍແລ້ວ. ໂທໃສ່ຕະກີ້ນັ້ນ ມາໂລດສ່ຽວ ກູຊິພະ ກູເວົ້າແລ້ວແລ້ວ ເລື່ອງກັບຜູ້ສາວນີ້. ເອົາຄັກໆແລ້ວນັ້ນ ສ່ຽວອັນ ຜູ້ຊາຍກັບຜູ້ຊາຍນີ້ກໍຍັງຢາກຕົ້ມກັນແລ້ວ. ເປັນແນວນັ້ນເນາະ ພໍ່ໃຫຍ່ເນາະ. ຄູ່ມື້ນີ້ມີແຕ່ຄົນຕົ້ມຕົວະກັນບໍ່ ພໍ່ໃຫຍ່ບໍ່? ອັນນັ້ນແຫຼະ ຂ້ອຍຈັ່ງວ່າ ບໍ່ມີຜູ້ເວົ້າແທ້ເວົ້າຈິງເນາະ. ບໍ່ເຊື່ອໝັ້ນນັ້ນກັບໝູ່ນັ້ນ ແທ້ຈິງນັ້ນກະ ກໍບໍ່ວ່າອັນນັ້ນເນາະ ເຮົາໂທໄປແລ້ວກະ The subscriber you dial is busy now. Please hold on. The subscriber you dial is busy now. ໝໍນີ້ຖືບໍ່ແມ່ນສ່ຽວນີ້ ໝໍນີ້ມັນຢູ່ໃນຮ້ານແປງລົດ. ເປັນໃດ ໂທໄປມື້ນັ້ນມັນວ່າຜູ້ສາວນຳບໍ່ທັນແລ້ວເຂົາ ມັນວ່າມັນຢາກໃຫ້ໄປຢູ່ໝໍນີ້. ມັນເວົ້ານະ ໂອ້ຍ ໝໍນີ້ກໍເວົ້າຊື່ໄດ໋ ໝໍນີ້ ໝໍແປງລົດນີ້. ອີກໜຶ່ງນັ້ນຢູ່ຜູ້ດຽວ ລູກກໍໃຫຍ່ແຫຼະ. ເວົ້າ ມັນວ່າມາໂລດ ຄືຊິໄດ້ ມັນວ່າມັນຢູ່ຜູ້ດຽວ ມັນບໍ່ໄດ້ມີໃຜ ໄປມັກຜົວເຂົາ. ອັນອີນາຍອັນນີ້ນະ ມັກພໍ່ບ້ານ ພໍ່ບ້ານກໍມີເມຍຢູ່ແລ້ວ ບາດນີ້ລະໄປແລ້ວ ຊິຜິດລັອກກັນແລ້ວ ລະໄປເລີຍ ດຽວນີ້ຢູ່ພຸ້ນ. ມັນວ່າຄັນຢາກເຫັນມັນບໍ່ໄດ້ຍາກເດີ ມັນວ່າ ອັນ ມາໂລດ ຂ້ອຍຊິພາໄປ ຢູ່ຕະຫຼາດດົງ. ຢູ່ຮ້ານພຸ້ນດຽວນີ້ນະ. ຂາຍເຄື່ອງບໍ່? ເອົາ ຂາຍຂອງມັນໂລດແລ້ວ ບໍ່ໄດ້ເຄື່ອງນະ ເຄື່ອງມັນໃນກະໂຕມັນນັ້ນແຫຼະ ຢູ່ຕະຫຼາດດົງ. ໄປແລ້ວມັນວ່າໄປນັ້ນ ເຂົາເຈົ້າຢາກພໍ້ມາໂລດແລ້ວ. ເອົ້າ ຕະຫຼາດດົງກໍຕ້ອງເຮົາໄປຕອນນັ້ນເດ້ພໍ່ໃຫຍ່. ເອົາ ຢູ່ຫຼັກ 3 ພັກຫຼັກ 3 ນັ້ນແຫຼະ ມັນຢູ່ຫັ້ນແຫຼະດຽວນີ້ ອີນີ້ນະ ຄົນງາມເດ້ມັນວ່າ. ໂອ້ ງາມກໍເດ້ ງາມຂາຍຂອງຕົວເອງ ບໍ່ແມ່ນຂາຍຂອງ ຂາຍມູນແມ່. ໝໍນີ້ຢູ່ນະ ຂໍອະໄພ ເບີທີ່ທ່ານໂທຫາບໍ່ມີ. ໝໍນີ້ຢູ່ຮ້ານແປງລົດ ໝໍນີ້ຢູ່ເມືອງຊົນນີ້. ແລ້ວເພາະວ່າໄປຂາຍມູນແມ່ຢູ່ຕະຫຼາດດົງຕິເນາະ. ໄປຂາຍມູນແມ່ຢູ່ຕະຫຼາດດົງ. ໃຜຢາກເຫັນແລ້ວໄປຫາຢູ່ນັ້ນຕິ. ໂຢ ມັນຊິພາໄປໂລດນະໝໍນີ້ ໝໍແປງລົດ ພາໄປຫາອີນັ້ນນະ. ໄປອີ່ຫຼີບໍ່ພໍ່ໃຫຍ່? ບໍ່ໄປນະ ໄປພຽງແຫຼະ ເນາະ ຂອງແນວນັ້ນເນາະເວີຍເນາະ. ຢາກໄປໃນນັ້ນມັນຊິຍາກພຽງ. ຢາກໄດ້ເປັນຄອບເປັນຄົວພຸ້ນແຫຼະເນາະພໍ່ໃຫຍ່. ຢາກໄດ້ເປັນຄອບຄົວນະມັນຍາກ ອັນຢາກໄດ້ແນວນັ້ນຊິອຶດພຽງ ໄປຮອດພຽງຕະຫຼາດດົງ ໃນເຊໂນນີ້ກໍເອົາລົດ 10 ລໍ້ໄປແກ່ກໍບໍ່ເບິດ. ອັນນັ້ນແຫຼະເນາະພໍ່ໃຫຍ່ເນາະ. ເອີຍ ຂ້ອຍເວົ້າແຈ້ງໂລດແລ້ວຂ້ອຍນີ້ນັ້ນ. ໄດ້ທຸກໄປຊັ່ງ ຄັນຢາກໄດ້ແນວນັ້ນນະ ບໍ່ໄດ້ຕາຍທຸກ. ເຮົາຢາກໄດ້ເປັນມາດຕະຖານ ຢາກໄດ້ເປັນເຮືອນເປັນຊານ ຢາກໄດ້ເປັນອັນມາອຸປະຖຳເຮົາ ພໍໄດ້ອັນນີ້ນະຊື່ໆດອກ ມັນ ມາເຮັດ ຍາກ ມາເຮັດມາສ້າງນີ້. ມາໜຶ້ງເຂົ້າ ອັນຊາດວ່າ ຍາກ ມາຫາເຊົ້າກິນຄ່ຳ ຊ່ຳວ່າແຫຼະ ຄົນຫາແນວນັ້ນນະ ມັນບໍ່ເປັນຕຸເປັນເຕົາຫຍັງ. ຢູ່ມັນຊິເປັນຫຍັງໃຫ້ ຄິດວ່າຢ່າ ບໍ່ໄປເວົ້າຊ້ຳ ມັນວ່າຊິພາໄປວ່າຊັ້ນ. ໂອ້ຍ ມັນຊິຊ່ຳແຜ່ນກະດົ້ງພັດນີ້ກໍບໍ່ໄປຫາຫົວມັນດອກ. ອີ່ຫຼີໄດ໋ເບົາແຫຼະ ຊ່ຳແຜ່ນກະດົ້ງພັດຕິ. ຊິເວົ້າອຳຫອມໄປຊັ້ນ. ເຫັນວ່າເຮົາຢູ່ອັນນີ້ ກໍເຮົາບໍ່ໄດ້ແງ່ນ ຄືກັນກັບອັນ ຢາກກິນເຂົ້າໃນຕິບນີ້ດອກ ມັນຊິວຸ່ນວາຍພຽງມັນ ມັນບໍ່ໄດ້ທຸກ ຂໍແຕ່ວ່າມັນມີເງິນຢູ່ໃນຖົງແລ້ວໂອເຄໂລດນະ ຄູ່ມື້ນີ້ ບໍ່ໄດ້ແງ່ນເນາະພໍ່ໃຫຍ່ເນາະ ທຳມະດາເນາະພໍ່ໃຫຍ່ເນາະ. ເອົາແລ້ວ ທຳມະດານະ ບໍ່ມີກໍບໍ່ຕາຍເນາະພໍ່ໃຫຍ່ເນາະ. ບໍ່ຕາຍ ນັ້ນພຽງອີກ.